ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສາວປູ PK ເດີທຸກຄົນ. ສະບາຍດີເດີ ສຽງແບບບໍ່ມີແດ່ເນາະ ເວົ້າດັງໄດ້ເຈັບຄໍ. ນ້ອງລັດເພິ່ນເປັນໄຂ້ເນາະທຸກຄົນເນາະ. ມື້ນີ້ອາລິຕາວ່າຊິພາເຮົາໄປ ທຳອິດແພນໄວ້ຫັ້ນວ່າຊິໄປຕະຫຼາດເຊົ້າ ແຕ່ຂ້ອຍຫັ້ນອັນນີ້ຢູ່ ແຕ່ພັດວ່າເຮົາພັດອັນນີ້ ຊິໄດ້ໄປເອົາອີກຄັນໜຶ່ງບໍ່ອາລິຕາ? ເຮົາຊິຂີ່ລົດໄຟຟ້າໄປເນາະ ດຽວຊິພາທຸກຄົນໄປເບິ່ງຕະຫຼາດ. ທຳອິດວ່າຊິໄປຕະຫຼາດເຊົ້າເນາະ ແຕ່ເຮົາແບບວ່າເຮົານອນເດິກ ເຮົາຄາຕັດຄລິບນອນເດິກຫັ້ນນະ ເຮົາກໍເລີຍວ່າໄປຕະຫຼາດແລງເອົາຊະ ເພາະວ່າຕະຫຼາດເຊົ້າເຮົາຕື່ນບໍ່ໄດ້ເນາະ. ຂ້ອຍຂີ່ນຳໃຜນີ້? ຂີ່ກັບອາລິຕາຊະ ແລ້ວກໍເລັ່ງ ຂີ່ກັບອາລິຕາຊະ. ເອົາລົງໃຫ້ໝູ່ແດ່ຕິເຮີ້ຍ. ດຽວເອົາອັນນີ້ລົດລົງກ່ອນ ເຮົາຊິເດີນທາງໄປຕະຫຼາດແລງ. ໄປເຈີກັນຢູ່ພຸ້ນເລີຍເນາະທຸກຄົນເນາະ. ໄປນອນເຮືອນໃນໄປ ພາກັນໄປນອນເຮືອນໃນ. ກໍຕ້ອງຕັ້ງໂມງປຸກເດີລູກເດີ. ໄດ້ ໄດ້ ໄດ້. ຖ່າຍນ້ອງລັດ. ເຮີ້ຍ ໂຕຍັງພັນສະບາຍດີເດ້ເຮີ້ຍ. ສະບາຍດີ ອາລິຕາສາວຜົມຍາວ ໃສ່ເສື້ອສາວພອນເລາະກ່ອນ. ນີ້ເສື້ອສາວພອນ ຢ່າຖຽງເມຍເພິ່ນວ່າ. ໂອ້ ແຮງ ໂຕນີ້ແຮງກວ່າໂຕນັ້ນເດ້ ໂຕນັ້ນມັນໜິບເດ້. ປ່ຽນມາຂີ່ກັບນ້ອງລັດແຫຼະ ອັນນີ້ປ້າ ເພາະວ່າອາລິຕາເພິ່ນຂີ່ລົດວິບາກແມ່ນບໍ່? ໂອດອະ ໂອດອະລັງ. ດຽວຊິໃຫ້ເບິ່ງເດີ. ຂ້າງໆນີ້ບໍ່? ເອົາມາໃສ່. ໄປໃສຜູ້ສາວ? ຜູ້ສາວຊິໄປໃສຜູ້ສາວ? ເອົາ ຜູ້ສາວຊິໄປໃສ? ປົດລົດ ປົດລົດຈາກອາລັນເດ້ນີ້. ແຕ່ກ່ອນນີ້ເຄີຍຂີ່ສຽງດັງໆ ແປດໆໆ ດຽວນີ້ບໍ່ໄດ້ຍິນສຽງ. ເອົາ ໂງ່ອັດສຽງໄວ້. ໄຟຟ້າເດ້ເຮີ້ຍ. ເຮີ້ຍ ລູກເຈົ້າຂອງຕະຫຼາດລາວກໍຊິເກັບບໍ່? ເອົາ ແລ້ວ ເອົາແລ້ວ ອີ່ຫຍັງເດ? ທຳອິດໂຕຄິດວ່າຈັ່ງໃດເຮີ້ຍ? ຄິດວ່າລືມຢູ່ໃນອັນນັ້ນ ກະບອກລົດ ທາງໜ້າລົດ ບ່ອນອັນນັ້ນນະ ຫົວເຂົ່າມັນຕ່ຳນະ. ທີ່ນີ້ເຂົາເຈົ້າບໍ່ຈື່. ຄົນລະ 5,000 ລະວ່າ ຄັນລະ 3,000 ລະວ່າ 3,000 2,000 5,000 ມີຫຍັງໂລດແຫຼະ. ອັນນີ້ເດ້ຫະ ເກັບ ແລ້ວວ່າ ໄອ້ເພິ່ນກໍເລີຍວ່າເອົານຳອາລິຕາສາວຜົມຍາວເພິ່ນເດີວ່າຊັ້ນ. ແລ້ວເຂົາເຈົ້າເຂົາບໍ່ຈື່ເນາະ. ລືມ ເຢ້ ລືມແຟນ. ໄປເຮົາ ຕະຫຼາດເຮົາກໍປິດເບິດແຫຼະ ເຮົາມາເຊົ້າໂພດ ເຮົາຕື່ນເຊົ້າໂພດເຮີ້ຍ. ຄິດວ່າອັນ 7-8 ໂມງເນາະ 5-6 ໂມງ. ປາດ ຕະຫຼາດ ດຽວເຮົາຂໍເຊື່ອມໄມກ່ອນເນາະທຸກຄົນເນາະ ເພາະວ່າຢູ່ໃນຕະຫຼາດມັນຊິສຽງດັງ. ອາລິຕາຊິພາຍ່າງໄປຊື້ຫຍັງນີ້? ໂອ້ ຮ້ານເກົ່າທີ່ເຮົາເຄີຍຊື້ເຮີ້ຍ. ຮ້ານນີ້ແຫຼະ ຮ້ານແຊບ ຮ້ານຂອງຫວານ. ປ້າ ເຂົ້າຕົ້ມ ຕ້ອງກິນເຂົ້າແລງເຮີ້ຍ. ຄົນລະອັນເນາະ. ເທົ່າໃດອັນນີ້ຫະ? 10,000. ຫໍ່ນ້ອຍເດ້ ຫໍ່ນ້ອຍ 5,000. ຂະໜົມອັນນີ້ຂ້ອຍຊື້ໂຕນັ້ນ ຂ້ອຍຍັງບໍ່ໄດ້ກິນຂອງລາວກັນ. ເອົາໂຕນີ້ໃຫ້ແດ່. ເພາະວ່າຕອນນັ້ນເຮົາ ເພາະວ່າຕອນນັ້ນເຮົາຊື້ໄປໃຫ້ພໍ່ແມ່ ພໍ່ແມ່ເບົາເຜິ້ງ. ມີເງິນສົດຢູ່ໄປ? ລາວຮັບໂອນຢູ່ ຮັບໂອນຢູ່ຕົວະແມ່. ຮະ ລາວບໍ່ຮັບໂອນຊ້ຳ. ບໍ່ມີເງິນສົດ. ລາວບໍ່ຮັບໂອນຊ້ຳເຮີ້ຍ. ຕິດໜີ້ແລ້ວກະ ຕິດໜີ້ໄດ້ບໍ່? ເຖິງ ເຖິງໄປໃສແຫຼະ? ເຮົາຂໍຕິດໜີ້ໄດ້ບໍ່? ມື້ອື່ນລົງບິນອາລິຕາໄວ້ກໍໄດ້. ລົງບິນອາລິຕາເດີແມ່. ເອີ ອາລິຕາໄປໂບໄດ້. ໂອ້ ລາວເຮັດພັນຢໍນຳເນາະ. ໃສ່ເບິ່ງ ເຮົາເບິ່ງແດ່ເດີ ເຄັດລັບພັນຢໍ ຮ້ານແຊບຂອງດົງເຫັນ. ບ້ານເຂົາເອີ້ນກະຢໍບໍ່? ບ້ານເຮົາເອີ້ນໝີ່ຂວາງ. ເອີ ເອີ້ນບໍ່ໄດ້ຄືກັນເນາະ. ບ້ານດົງເຫັນເພິ່ນເອີ້ນໝ່ຽງ. ໂອ້ ໝ່ຽງບໍ່? ໝ່ຽງ ແທ້ແລ້ວມັນບໍ່ແມ່ນໝ່ຽງ ໝ່ຽງກໍຄືໝ່ຽງຫົວສີໄຄເນາະ. ແມ່ນໆ ຂ້ອຍຄົນວຽງເດ້ເຮີ້ຍ ເຂົາເອີ້ນວ່າ ຄົນວຽງ ເຂົາເອີ້ນຢໍ ຢໍ ພັນຢໍ ແບບໄທໃຕ້ ໄທໃຕ້ຫັ້ນໝີ່ກວາງ. ເອີ ໝີ່ຂວາງເດ້. ຂອບໃຈເດີ ສາວອາລິຕາ. ເອົາ ນ້ອງລັດ ຢາກກິນອັນນີ້ ເອົາ ໃສ່ໃຫ້ມັນເບິດເດີ. ຂ້າກໍນັ່ງຖ້າ ຂ້າກໍນັ່ງຖ້າຢູ່. ອັນນີ້ ເຂົ້າປຸ້ນມາແດ່ໂລໜຶ່ງ. ເອົາໂຕນີ້ນຳ ມີທັງກ້ວຍ ມີທັງອັນນັ້ນບໍ່? ມີກ້ວຍ ມີຖົ່ວເຫຼືອງເດ້ ໂຕນີ້ ໂຕນັ້ນກ້ວຍ. ເອົາຢ່າງລະຫ້າ. ເອົາໂຕນັ້ນນຳ ເອົາໂຕນີ້ນຳ. ເອົານຳກັນນີ້. ອີຫຍັງຫັ້ນ? ຢໍ ກະເຕັງ. ເຮົາໄປຊື້ຕຳເຂົ້າປຸ້ນ ແລ້ວເຮົາກໍກິນກັບກະພັນກໍໄດ້. ເອົາໝີ່ກວາງແດ່ຕິ. ເອົາທຸກຢ່າງເລີຍນະໃນນີ້ນະ. ໝີ່ກວາງ ໝີ່ກວາງ ເອົາແສນໜຶ່ງ. ເອົາພັນກະຢໍນຳ. ພັນກະຢໍຂາຍຈັ່ງໃດແມ່? ເຮົາຢາກໄດ້ສອງຖົງ. ນັ່ງຖ້າຢູ່. ເອົາໂຕເດ ໂຕທອດ. ຂ້ອຍຢາກເຄີຍ. ສະແດງວ່າຮ້ານດັງເດ້ ຮ້ານດັງ ຮ້ານເດັດອີ່ຫຼີເດ້ນີ້. ຮ້ານດັງ ຮ້ານດຽວ ຂາຍຄົນດຽວອີກນະ. ເອີ ຂາຍຄົນດຽວ ຢືນໜຶ່ງເນາະ ເພາະວ່າຢືນຄົນດຽວ. ອັນນີ້ 15 ອັນ 15 ອາລິຕາ ຫາລາວຢືນໜຶ່ງເດ້ ເພາະວ່າລາວຢືນຂາຍຜູ້ດຽວເດ້. ກ້ວຍບໍ່ຖືກ. ແຖມຢູ່ບໍ່ນີ້ 10 ອັນ. ເຮົາຢາກກິນນັ້ນນະ ພັນຢໍຂອງລາວ ແຕ່ວ່າລາວພັນໃຫ້ບໍ່ທັນເນາະທຸກຄົນເນາະ. 80 ແຖມອັນໜຶ່ງເນາະ. ເອົາຫຍັງ? ເອົາກ້ວຍຫຼືເອົາຫຍັງ? ກ້ວຍ ເອົາກ້ວຍ. ເອົາຂະໜົມ ຫໍ່ດຽວ ສອງ ຍັງຫໍ່ດຽວເລີຍນະຕິກເອີຍ. ກ້ວຍຍັງຫໍ່ດຽວນີ້. ແມ່ລາວຈະໄດ້ຈັກອັນ? ເອົາໃຫ້ລາວກໍໄດ້ສອງສາມອັນ. ເອົາຈັກອັນກ້ວຍ? ເອົາຂະໜົມນີ້ນຳເດີແມ່. ຂະໜົມຫຍັງເດນີ້ເນາະ? ອັນນີ້ເຂົາເອີ້ນວ່າຂະໜົມມົກ. ຂະໜົມມົກບໍ່? ຂະໜົມມົກ. ເຮົາຕອນນັ້ນເຮົາຊື້ ເຮົາບໍ່ໄດ້ກິນຊ້ຳ ເຮົາຊື້ໄປບ້ານອ້າຍເຜິ້ງ. ມັນຄືບໍ່ກິນລອງ. ເອົາ ແບບວ່າເຮົາຂີ່ລົດໄປນຳ ແລ້ວກໍອັນນີ້ໄປນຳເລີຍ ບໍ່ໄດ້ກິນເດ້ ມັນຕ້ອງຫາແຈ່ວແມ່ນຕາຫວາ. ເອົ້າ ນັ້ນເຕະຕັ້ງເລີຍ. ປີທັນນັບເບິ່ງໄດ້ ຊິໄດ້ບໍ່ຄົບໄດ້. ເອີ ແມ່ລິຕາ ເຈົ້ານັບແລ້ວ? ຍັງ. ເອົາອອກສາມ ເອົາອອກສາມແລ້ວເນາະ. ຄັນບໍ່ຄົບເຮົາມາເອົາຄືນເດ້. ໄດ້ ໄດ້ 10 ອັນ ເຈົ້າແຖມໜຶ່ງ. ຈັກອັນລະຫະ? ຫົກ ແປດ ເກົ້າ 10 11. ອັນນີ້ກ້ວຍບໍ່? ບໍ່ ບໍ່ ຖົ່ວເຫຼືອງຄືກັນ. ເບິດແລ້ວເນາະ. ໝົດແລ້ວ ກ້ວຍໝົດແລ້ວ ກ້ວຍແຫຼມໆເດີ ກ້ວຍເດີ. ໃບຕອງ ຍັງແຕ່ຖົ່ວເຫຼືອງ. ເປັນເທົ່າໃດນີ້ເຮີ້ຍ? ເຂົ້າຕົ້ມຫຼືວ່າວະ? ເຂົ້າຕົ້ມ ເອົາກໍເອົາເລີຍ. ເຂົ້າຕົ້ມໃສ່ເຂັ້ມບໍ່ແມ່? ແມ່ນ ໃສ່ເຂັ້ມ. ແຊບເດ້. ເອົາ ໂຕນ້ອຍ ກໍໄດ້ແປັບໜຶ່ງ. ໃຫຍ່ໄປເດ້ ກິນນຳກັນເດ້. ເຮົາກໍກິນນຳກັນເດ້ເຮີ້ຍ. ຕູ້ເຢັນແລ້ວກໍທອດແຊບ. ເອີ ແມ່ນເດ້ ທອດ ເພາະວ່າຂ້ອຍເຄີຍເຮັດຕອນນັ້ນ ຕອນອີ່ຫຍັງກຸດຈີນຫັ້ນ. ທອດແຊບໄດ໋. ເອົາຈັກຫໍ່ 10 ແຜ່ນ ແມ່ນ 10 ແຫຼະ. ເອົາຫຍັງ? ໂຕທອດ ໂຕນ້ອຍ ໂຕໃຫຍ່ ເອົາຈັກອັນ? ເພາະວ່າອັນນີ້ເຮົາຈະໄດ້ກິນຫຼາຍຄົນນີ້. ເອົາໂຕນ້ອຍ. ເອົາໂຕນ້ອຍກໍໂຕນ້ອຍເອົາ. ໂຕນີ້ເປັນເທົ່າໃດແຫຼະ? 90 ເຫຼືອ 1,000 ເອີ ເຫຼືອ 10 ເຫຼືອ 10 ພັນ ເອົາໂຕນີ້ 10 ພັນ. ແທ້ກໍຊິໃສ່ຖົງໃຫຍ່ກໍພໍ. ແຍກຊື້ໄປຕອນພໍ່ເຖົ້າກໍໄດ້. ເອີ ຊື້ນຳກັນໂລດເດ້. ບໍ່ແຖມບໍ່ ຈັກມົກຈັກໃດ ຂະໜົມມົກ? ຂະໜົມມົກ ແຖມເປັນສອງ. ບໍ່ແຖມຂະໜົມມົກນະ. ປ່ຽນເປັນຂະໜົມມົກໄດ້ບໍ່ແມ່? ປ່ຽນຂະໜົມມົກໄດ້ບໍ່? ມັນຊິຂີ້ອີກແລ້ວວະ. ມັນຄູ່ເລີຍເນາະເດ້ຈ້າ. ແຖມເລີຍເດ້ ແຖມສອງ. ໂອ້ ຂອບໃຈຫຼາຍ ໆ. ຂອບໃຈຄືກັນ. ໄປເນາະ ບັດນີ້ເຮົາຊິພາກັນໄປເລາະຊື້. ຂອບຄຸນເດີ. ຕອນນີ້ເຮົາກໍມາເຮືອນອາລິຕາເນາະທຸກຄົນເນາະ ເບິ່ງຕິນີ້ ແບບໄດ້ເຄື່ອງໄປຄົນລະກ່ອງສອງກ່ອງເນາະ ເປັນແບບຕິດໜີ້ເດ້ເຮີ້ຍເນາະ. ແຮງບໍ່ມີເງິນ ຕິດໜີ້ເອົາເດ້ ບັນຊີເດ້ ບໍ່ຮູ້ວ່າຊິມີຄ່າລົດເມືອຫຼືບໍ່ ເດ້ຫັ້ນນະ. ໂອ້ ຕາແພງເນາະ ດຽວຂ້ອຍຊິພາໂບກລົດເມືອດອກເຮີ້ຍ. ໂອ້ ຊິໄປຖິ້ມຢູ່ໃສເດ້ບັດນີ້ ໂບກໄປຕໍ່ໆກັນເລີຍເດ້ເຮີ້ຍ. ໄປຮອດໃສອ້າຍ ຮອດນີ້ບໍ່ ນ້ອງໄປນຳ. ດີແຕ່ໝູ່ຊິເອົາໄປຂ້າເດ້. ຕອນນີ້ເຮົາກໍມາເອົາສິ້ນເນາະ ເພາະວ່າມື້ອື່ນເຮົາຕ້ອງຕື່ນແຕ່ເຊົ້າໄປວັດເນາະ ນ້ອງລັດເນາະ ແມ່ນ ໄປວັດ ກໍເລີຍມາເອົາເຄື່ອງກຽມໄວ້ກ່ອນ. ຢ້ານຊິເອົາເຂົ້າ ເອົາໄຂ່ໄປຕິດເຂົ້າກັບປານນັ້ນ. ກໍຫັ້ນແຫຼະ ຍັງວ່າຢູ່. ບໍ່ຄ່ອຍເດີ ຂ້ອຍ. ບໍ່ເຈັບບໍ່? ແລ້ວວ່າເປັນແຮງເລີຍ ແຕ່ກ່ອນມັນກໍເຈັບເລີຍ ແບບຄືນນ້ຳລາຍກໍເຈັບ. ຄໍແດງ ຍັງກໍ ຄໍແດງເຮີ້ຍ ຄໍແດງ. ຄໍແດງ. ແດງ. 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 ຄໍແດງ. ແລງອີກແຫຼະ ຄໍແດງ. ມັນບໍ່ອອກອັນນີ້ ເຮັດແນວໃດຊະ? ເຢີ ສິ້ນເພິ່ນ. ຄຸນຂອງຄຸນແມ່ມາ. ຜ້າບຽງເຮົາເດ້ເຮີ້ຍ. ຜ້າບຽງໄປເອົານຳແມ່ເຖົ້າຢູ່. ໂອ້ ເອົານຳແມ່ເຖົ້າເນາະ. ຫຼຸດວະ. ນ້ອງເປັນສາວ ເໜືອງາມຄຳ ເອົາ ບໍ່ແມ່ນ ຄົນລະເພງແລ້ວ ຄົນລະເພງແລ້ວ. ຈະເປັນຄືສາວພອນ ຫຼືສາວພອນແລ້ວກັນອັນນີ້ເນາະ. ໄປດອກງາມໜຶ່ງ ເນີ. ກໍຂ້ອຍງາມຫັ້ນແຫຼະ ຂ້ອຍຈຶ່ງວ່າຂ້ອຍຄືສາວພອນ ສາວພອນກໍງາມຫັ້ນເດ. ປາດ ແມ່ເສືອສາວ ແມ່ເສືອສາວຫຼືງູຫຼາມເຮີ້ຍ? ແມ່ເສືອສາວຫຼືງູຫຼາມ? ງູເຫຼືອມ ເນາະທຸກຄົນ. ດຽວເຮົາຊິໄປແວ່ຊື້ອັນນີ້ ແວ່ຊື້ຕຳ ແລ້ວເຮົາກໍຊິເຂົ້າໄປບ້ານສວນເລີຍເນາະ. ເອົາ ຊື້ສະຫຼັດໄປກິນຢູ່ເດ້ ຊື້ຕຳແລ້ວກໍຊິໄປບ້ານສວນ ໄປເຈີກັນຢູ່ບ້ານສວນເດີທຸກຄົນ. ຕອນນີ້ເຮົາກໍກັບມາເຮືອນບ້ານສວນແລ້ວເນາະ ເຮົາໄປຊື້ຕຳສົມ ແຕ່ວ່າຕຳສົມເບິດ ເລີຍບໍ່ໄດ້ກິນຊ້ຳ ເລີຍຊິມາຕຳເອງ. ອາລິຕາຊິຕຳເນາະ ໄປເບິ່ງຢູ່ຊ່ອງອາລິຕາເດີ. ຕອນນີ້ເຮົາຊິມາກິນຂະໜົມທີ່ເຮົາຢາກກິນເນາະ ເພາະວ່າມື້ນັ້ນເຮົາຊື້ໄປໃຫ້ພໍ່ແມ່ອ້າຍເຜິ້ງ ຊື້ໄປບ້ານອ້າຍເຜິ້ງ ແຕ່ວ່າເຮົາບໍ່ໄດ້ກິນ. ບໍ່ໄດ້ກິນຊ້ຳ. ແມ່ນ ເພາະກິນນັ້ນກິນນີ້ໄປແລ້ວກໍອີ່ມເດ້. ບໍ່ ຂະໜົມນີ້ ຂອງຂະໜົມຫຍັງຢູ່ພຸ້ນ? ຈັກເດ້ເຮີ້ຍ. ອ້າວ ເບິ່ງ ເຮົາຊິລອງກິນ. ຂະໜົມຫຍັງເຂົາຮ້ອງ? ບໍ່ຮູ້ວ່າເຂົາຮ້ອງອີ່ຫຍັງ. ບັນກວນ. ໂອ້ຍ ແມ່ນບໍ່? ບໍ່ແມ່ນ ບັນກວນກະຕ່າງ. ມັນແມ່ນຄ່ະ. ນີ້ເດ້ເຮີ້ຍ. ອັນນີ້ຫາຂ້ອຍເຄີຍກິນຢູ່ເນາະ. ອັນແລກຂ້ອຍຢາກລອງກິນ. ຄ້າຍໆ ມັນສອງອັນ. ແມ່ນເນາະ ອັນນີ້ສອງອັນ. ກັບບັນກວນເນາະ ລະເນາະ. ບໍ່ແມ່ນນາ ບັນກວນກະຕ່າງ. ນີ້ທຸກຄົນ ຂະໜົມອີ່ຫຍັງທຸກຄົນ? ຂະໜົມມົກບໍ່ຊະ? ເຂົາເອີ້ນຂະໜົມມົກ ຄົນຂາຍຫັ້ນລະວ່າເນາະ. ມັນຊິມີແຈ່ວຂອງມັນເນາະ. ຄ້າຍໆກັນຫັ້ນແຫຼະ. ຫວດເບິດແລ້ວເນາະ ແຈ່ວເນາະ. ແຕ່ວ່າຢູ່ຝັ່ງໄທ ເຂົາເອີ້ນອີ່ຫຍັງວະ? ອ່ອນອີ່ຫຼີ ຫົວແຈ່ວຊື່ກະເລະ. ນີ້ເນາະທຸກຄົນເນາະ. ໂຕຄ້າງຄືນມານີ້. ຮຽງຫຼາຍບໍ່ໄດ້ເນາະ ເພາະວ່າມັນອັນນີ້. ດຽວຊິລອງຊີມ. ເພິ່ນບໍ່ມີແຂ້ວເນາະ ເພິ່ນກໍເລີຍມາກິນຂະໜົມແບບ ເວົ້າໝູ່ ບໍ່ມີແຂ້ວທີ່ແຮງໆ ວ່າຈ້ະ. ໂຕຄືເອົາຄວາມຈິງມາເວົ້າຫຼິ້ນເຮີ້ຍ. ນີ້ເນາະທຸກຄົນ ແຂ້ວເຕັມປາກ ບໍ່ມີແຂ້ວ. ລອງກິນ. ແຊບ. ກິນແລ້ວລະນີ້ ຕົວແຈ່ວກ່ອນ. ແຊບທຸກຄົນ. ຫວານແຫບຄໍດີເດ້. ຖົ່ວກໍວ່າ ແຊບອີ່ຫຼີ ໜ້າຈະຊື້ຫຼາຍໆ. ມື້ອື່ນເຊົ້າດຽວເຮົາຊິໄປຊື້ນຳລາວອີກເນາະ. ລາວມາແຕ່ຕະຫຼາດແລງເຮີ້ຍ. ແມ່ນບໍ່? ຕະຫຼາດຊ່ວງ 3-4 ໂມງ. ຄືວ່າລາວເຮັດຫຼາຍເລີຍນີ້. ເອົາໄປໃຫ້ອີ່ຟ້າເລີຍ. ຊິມເບິ່ງ. ແຊບເຮີ້ຍ. ໝອດນ້ຳໃຫ້ໝູ່ແດ່ເຮີ້ຍ. ຊິບໍ່ໜຽວຄືແປດວຽກເດ້. ໂຕນີ້ມັນຊິບໍ່ໜຽວ ມັນເປັນແບບແປ້ງ. ມັນເປັນແປ້ງລະລາຍໃນປາກ. ແມ່ນໆ ລະລາຍໃນປາກ. ບໍ່ຮູ້ເນາະວ່າເຂົາເອີ້ນອີ່ຫຍັງທຸກຄົນ. ຂະໜົມໝາກກະລອງ. ໝາກກະລອກ. ບອກໄປເລີຍ. ຈັກໜ່ອຍ ຈັກໜ່ອຍ. ຈັກໜ້ອຍດຽວຂ້ອຍເຮັດເອງເຮີ້ຍ ສູດຂ້ອຍ. ກິນແປ້ງກັບແຈ່ວ. ມາຊີມເບິ່ງນ້ອງລັດ ມານັ່ງ. ດຽວຈະຕັງເລີຍເຮີ້ຍ. ກືນເຂົ້າຕົ້ມບໍ່ ອັນນັ້ນຊ້ຳ ຄາຄໍແລ້ວ. ເອົາຕອນນີ້ຊະ. ລາດນ້ຳແດ່ຕິ ຊ່ຳໆ. ດຽວລອງດູ. ແຫ້ງ ແຫ້ງເຈັບຄໍ ແຫ້ງສົດນະ. ເປັນຈັ່ງໃດ? ອັນນີ້ໃຫ້ອີປານອັນນີ້ ຄືວ່າແຫຼະ ເຮົາບໍ່ຈັກຊື່ ເຮົາບໍ່ຈັກຊື່ເອີ້ນຊີ້ນະ. ຖົ່ວ ແຊບເດ້. ແຊບທຸກຄົນ ຢາກເດ້. ບາງຄົນກໍມາໃສ່ອັນນັ້ນເດ້ ອີຫຍັງ ຖົ່ວງອກຫັ້ນນະ. ເອີ ກັບຜັກບົວເນາະ. ນ້ອງ ສາວປູມັກເດີໂຕນີ້ເດີ. ດຽວມື້ອື່ນຕອນແລງຊິໄປຊື້ກັນ. ເອົາໄປເບິ່ງໃນຢູທູບເດ້ ດຽວຈະມາເຮັດ. ແມ່ນບໍ່? ຖ່າຍຄລິບບໍ່ນີ້? ແຊບໆ ທຸກຄົນ. ອັນນີ້ຊິລອງຊີມກ່ອນ ຕອນນັ້ນຂ້ອຍກິນໃຫ້ມານີ້ ມັນແຂງ. ຂະໜົມອີຫຍັງອັນນີ້? ເອົາແບບເປືອກໃບຕອງມັນບໍ່ໄໝ້. ຂະໜົມອີຫຍັງອັນນີ້ເຂົາເອີ້ນ? ເຂົ້າຕົ້ມປີ້ງ. ເອີ ເຂົ້າຕົ້ມບໍ່? ເຂົ້າຕົ້ມປີ້ງ ແມ່ນບໍ່? ເຂົ້າຕົ້ມປີ້ງ. ຈັ່ງໃດເຫັນປີ້ງເຮົາກໍເອີ້ນ ເຮົາກໍວ່າປີ້ງໄປກ່ອນ. ທາງໃດເຮັດໄດ້. ໂຕນີ້ກໍແຊບ. ມີຄົນເປັນພະຍາດ. ດຽວເຮົາຊິໃຫ້ເບິ່ງເນາະ. ເອີ ພະຍາດ. ແບບຢູ່ຫ່າງກັນອີ່ຫຼີເລີຍ. ໂຄວິດເດ້. ເພິ່ນບໍ່ໄດ້ມາໝອຍນຳເຮົາ. ເອີ ໂຕບໍ່ໄດ້ເວົ້ານຳໝູ່ໄດ້ບັດນີ້. ກໍໄດ້ເຫັນໜ້າກັນເນາະ. ເອີ. ກິນໄດ້ແລ້ວຊ້ຳນີ້. ບໍ່ແລ້ວ ບໍ່ກິນໄດ້ ຢາກຄັນ. ເຮົາກໍກິນອ້າງ. ເອີ ໝູ່ ບໍ່ໄດ້ຢາກ. ໝູ່ຊິກິນຕຳບັກຫຸ່ງໄດ້ນີ້. ໄມ່ໄດ້ກິນຢາກ. ແຊບທຸກຄົນ. ໂອ້ ພຸງເພິ່ນ. ຢ່າປາກ. ດຽວບູບີເພິ່ນເລີຍ. ມື້ເພິ່ນນີ້ແຮງ. ໃນກ້ອງບໍ່ເຫັນເດ້. ມັນອັນນັ້ນເດ້ ມັນໃສ່ເສື້ອອັນນັ້ນຫັ້ນ. ເອົາ ທຸກຄົນ ຄລິບນີ້ກໍຊິຂໍຈົບພຽງເທົ່ານີ້ເດີທຸກຄົນ. ຖ້າໃຜມັກຄລິບນີ້ ເອົາ ອາລັນ ມາຕິ ມາສະບາຍດີແດ່. ຝາກຊ່ອງບໍ່? ສະບາຍດີເດີທຸກຄົນ ຢ່າລືມຊ່ອງອາລັນ MT ເດີ ເຂົ້າໄປເບິ່ງແດ່ ຄລິບເກົ່າໆ ໄປເບິ່ງຄລິບເກົ່າໆ ຄລິບເຮົາຄັດສັນມາຢ່າງດີ. ໄປເບິ່ງເພງເນາະ. ເອີ ຟັງຂອກຟັງເພງແດ່. ເອີຍ ເອົາເນາະທຸກຄົນເນາະ ເຮົາ ແສນໃນປີນີ້. ປີນີ້ບໍ່? ປີໜຶ່ງບໍ່? ປີລະແສນ. ເອົາ ຝາກທຸກຄົນໄປຟັງເພງອາລັນແດ່ເນາະທຸກຄົນເນາະ. ຊື່ເພງຫຍັງ? ເພງຫຍັງເກາະເຮີ? ບໍ່ຈື່ບໍ່ ຫຼືບໍ່ໄດ້ຟັງຈັກເທື່ອ? ບໍ່ໄດ້ຟັງ. ຄືດຽວບ່ອນໃດ? ເລີກບໍ່ໄດ້ອີ່ຫຼີ. ເລີກບໍ່ໄດ້ອີ່ຫຼີເນາະ. ເໝືອນອາລັນມາກ. ຝາກໄປຟັງເພງເພິ່ນເດີທຸກຄົນ. ດຽວເຮົາຊິຂໍໂຕປິດຄລິບກ່ອນເນາະ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລກົດແຊໃຫ້ເຮົາແດ່ເດີ ແລະທີ່ສຳຄັນຝາກເບິ່ງໂຄສະນາເພື່ອເປັນກຳລັງໃຈໃຫ້ເຮົາແດ່ເນາະ. ແລ້ວກໍຝາກເບິ່ງຊ່ອງທຸກໆຄົນທີ່ຢູ່ໃນນີ້ເນາະ ທີ່ເຮົາຖ່າຍໃຫ້ເບິ່ງເນາະ. ແມ່ນ. ຊ່ອງນີ້ຕາບໍ່ເບິ່ງກໍຢາກຄົນເບິ່ງຫຼາຍ. ທຸກຄົນໄປກ່ອນ ບາຍບາຍ.